ກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາຂັ້ນນະຄອນຫຼວງວຽງຈັນ ປະຈຳປີ 2016 ໄດ້ເປີດຂຶ້ນໃນວັນທີ 23 ພຶດສະພາທີ່ຜ່ານມາ ຢູ່ທີ່ສະໂມສອນໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ຊົມພູ ແກ້ວປັນຍາ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ເຊິ່ງໃຫ້ກຽດເຂົ້າຮ່ວມຂອງທ່ານຮອງສາດສະດາຈານ ປະລິນຍາເອກ ກອງສີ ແສງມະນີ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຜູ້ບໍລິຫານການສຶກສາ ແລະ ພະນັກງານຄູອາຈານອ້ອມຂ້າງນະຄອນຫຼວງວຽງຈັນເຂົ້າຮ່ວມ. ໃນກອງປະຊຸມໄດ້ມີການສະຫຼຸບຕີລາຄາຄືນຜົນຂອງການຈັດຕັ້ງປະຕິບັດແຜນພັດທະນາການສຶກສາປະຈຳສົກຮຽນ 2015 ຫາ 2016 ແລະ ຄົ້ນຄວ້າປະກອບຄຳຄິດຄຳເຫັນໃສ່ຮ່າງແຜນພັດທະນາການສຶກສາຂອງສົກຮຽນ 2016 ຫາ 2017 ພ້ອມຍັງໄດ້ມີການປະກອບຄຳຄິດຄຳເຫັນຄົ້ນຄວ້າ ເຈາະຈີ້ມລົງເລິກໃນບາງວຽກງານທີ່ຕ້ອງໄດ້ເອົາໃຈໃສ່ໃນການປັບປຸງຄຸນນະພາບ ແລະ ປະສິດທິພາບຂອງການສຶກສາ ເຊັ່ນ ຜົນສຳເລັດການສ້າງໂຮງຮຽນປອດສິ່ງເສບຕິດ, ໂຮງຮຽນຕົວແບບດ້ານພາລະ ແລະ ສິລະປະ, ການຄຸ້ມຄອງບໍລິຫານໂຮງຮຽນພາກເອກະຊົນ, ການຄຸ້ມຄອງຫົວໜ່ວຍທຸລະກິດການກິລາ, ການຄຸ້ມຄອງບໍລິຫານເງິນ, ບໍລິຫານໂຮງຮຽນ, ການບັນຈຸຊັບຊ້ອນພະນັກງານ. ໃນກອງປະຊຸມ ທ່ານນາງ ເກດມະນີ ບັນດາສັກ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ກໍໄດ້ຂຶ້ນລາຍງານກ່ຽວກັບຮ່າງສະຫຼຸບການຈັດຕັ້ງປະຕິບັດແຜນພັດທະນາການສຶກສາໃຫ້ຮູ້ວ່າ ໂດຍລວມແລ້ວການສຶກສາ ແລະ ກິລາໄດ້ຮັບການສະໜັບສະໜູນດ້ານທຶນຈາກພາກລັດ, ຊຸມຊົນ ແລະ ສາກົນ ໃນການກໍ່ສ້າງໂຄງລ່າງພື້ນຖານ, ສະໜອງອຸປະກອນຮັບໃຊ້ການຮຽນການສອນ, ຝຶກອົບຮົມຄູ ແລະ ອື່ນໆ, ເຮັດໃຫ້ການສຶກສາມີບາດກ້າວຂະຫຍາຍຕົວຂຶ້ນກວ່າປີຜ່ານມາ. ທັງເຮັດໃຫ້ເດັກໃນເກນອາຍຸໄດ້ເຂົ້າເຖິງການບໍລິການດ້ານການສຶກສາທີ່ມີຄຸນນະພາບຫຼາຍຂຶ້ນ. ແລະ ໃນຕອນບ່າຍຂອງມື້ຕໍ່ມາ, ກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາຂັ້ນນະຄອນຫຼວງວຽງຈັນ ປະຈຳປີ 2016 ກໍໄດ້ປິດລົງດ້ວຍຜົນສຳເລັດຕາມລະດັບຄາດໝາຍ, ໂດຍການເຂົ້າຮ່ວມຂອງທ່ານ ສີຫຸນ ສິດທິລືໄຊ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ຊົມພູ ແກ້ວປັນຍາ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ພ້ອມດ້ວຍບັນດາພາກສ່ວນກ່ຽວຂ້ອງ. ໃນພິທີປິດຍັງໄດ້ມີການມອບໃບຍ້ອງຍໍ ແລະ ຊົມເຊີຍໃຫ້ບັນດາໂຮງຮຽນ, ຄູອາຈານທີ່ໄດ້ມີຜົນງານດີເດັ່ນໃນການຈັດຕັ້ງປະຕິບັດວຽກງານການສຶກສາ ແລະ ກິລາອີກດ້ວຍ.